ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 105 ການສ້າງຕັ້ງນິຕິບຸກຄົນ. ນິຕິບຸກຄົນອາດສ້າງຕັ້ງຕາມກໍລະນີດັ່ງນີ້: ໜຶ່ງ ດ້ວຍການລວມຕົວຂອງບຸກຄົນ, ສອງ ດ້ວຍການລວມຊັບ. ນິຕິບຸກຄົນອາດສ້າງຕັ້ງດ້ວຍບຸກຄົນຜູ້ດຽວ, ເຊິ່ງເອີ້ນວ່າບໍລິສັດຈຳກັດຜູ້ດຽວເນາະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 105 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດຮູບການທີ່ຈຳເປັນໃນການສ້າງຕັ້ງນິຕິບຸກຄົນເນາະ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງເນາະ, ເພິ່ນວ່າໃຫ້ເບິ່ງຕົວຢ່າງມາດຕາ 106 ແລະ 107 ຂອງບົດອະທິບາຍປະມວນກົດໝາຍແພ່ງ. ເຊິ່ງໃນນີ້ມາດຕາ 106 ແລະ ມາດຕາ 107 ຂ້າພະເຈົ້າຈະໄດ້ສືບຕໍ່ເຜີຍແຜ່ນະ, ກໍຝາກຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອບໍ່ໃຫ້ພາດຄລິບດີໆຂອງຊ່ອງຂອງເຮົາ ແລະ ກໍບໍ່ໃຫ້ພາດແຕ່ລະມາດຕາ ເພື່ອໃຫ້ພວກເຮົາສາມາດເຂົ້າໃຈຕໍ່ເນື້ອໃນຂອງແຕ່ລະມາດຕາຢ່າງລະອຽດຈະແຈ້ງນະ ແລະ ມີຄວາມເປັນເອກະພາບກັນນະ. ສະນັ້ນ ການເຜີຍແຜ່ມາດຕາ 105 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.